ເອົາ ກໍມາເລີ່ມຖ່າຍທຳຈາກເກົ້າລ້ຽວໜອງດາໄປເນາະ. ມື້ນີ້ພວກເຮົາຊິເດີນທາງໄປຕາດວັງໝ້າ ໂດຍໃຊ້ເສັ້ນທາງເມືອງສັງທອງນີ້ແຫຼະເນາະ. ຢູ່ສອງຟາກທາງ ຫຼືວ່າຟາກເບື້ອງແຄມຂອງ ກະມີຫຼາຍໆຮ້ານ ມີຫຼາຍໆສະຖານທີ່ທ່ອງທ່ຽວທີ່ໜ້າສົນໃຈ, ແຕ່ວ່າກະຊິເຮັດຜ່ານໆໄປໃຫ້ມັນໄວໆ ເພື່ອວ່າຢ້ານວ່າຄລິບນີ້ຊິຍາວ ໄປເຮັດໃຫ້ທ່ານຜູ້ຊົມເບິ່ງຄືເບື່ອແດ່. ເພາະວ່າເສັ້ນທາງໄປຕາດວັງໝ້າ ເຮົາກະບໍ່ຮູ້ວ່າມັນຊິຍາກຊິງ່າຍແນວໃດ ເພາະເຮົາກະບໍ່ເຄີຍໄປຈັກເທື່ອເນາະ. ກະມີແຕ່ວ່າມາຕິດຕາມໄປເບິ່ງນຳກັນ. ໂອ້ຍ ກະຄາດແຕ່ຝອຍ ກະເລີຍລືມເວົ້າຈຸດສັງເກດຫຼັກໆໃຫ້ຟັງ. ກະເຮົາໃຊ້ເສັ້ນທາງເມືອງສັງທອງເນາະ ຂີ່ມາລົງຕາມເສັ້ນທາງຄ້ອຍແລ່ນມານ ກະຊິມີຮ້ານກະຕູບຫຼາຍໆຢູ່ແຄມຂອງ ທີ່ດັງໆຫັ້ນແຫຼະເນາະ, ຫຼາຍໆຄົນກະຄືຊິຮູ້. ມາເລື້ອຍໆ ກະຊິມາເຈີສາມແຍກວົງວຽນຫັ້ນ ໃຫ້ເຮົາລ້ຽວຊ້າຍ ແລ້ວກະໄປເລື້ອຍໆລະ ຜ່ານຫຼາຍໝູ່ບ້ານຢູ່ ກະຈົນໄປຮອດຂົວນ້ຳປາກສັງ ກະຊິມີຮ່ອມດິນແດງໃຫ້ເຮົາອ້ຽວຂວາເຂົ້າມາ ກະດັ່ງທີ່ເຫັນຢູ່ໃນຄລິບນີ້ລະ ອ້ຽວເຂົ້າມາດົນລະ. ຂີ່ໄປເລື້ອຍໆ ກະເຈີສາມແຍກນີ້ລະ ກະໃຫ້ເຮົາລ້ຽວຂວາ ແລ້ວກະມາເຈີຂົວນີ້ ຂ້າມຂົວນີ້ມາ ມັນຊິເປັນບ້ານຊໍ້ ຮ່ອມສາມຮ່ອມສີ່ ລ້ຽວຊ້າຍລ້ຽວຂວາ ເຮົາບໍ່ລ້ຽວ ກະໄປຕາມທາງທີ່ເຮົາຊິໄປບ້ານວັງໝ້າແຫຼະເນາະ. ເອົາ ເມື່ອກີ້ກະເຫັນປ້າຍນ້ຳປະປາບ້ານວັງໝ້າ ກະຖືວ່າພວກເຮົາມາຖືກທາງລະ. ເອົາ ກະມາຕິດຕາມໄປນຳກັນອີກຕື່ມ ວ່າມັນຊິຍັງອີກໃກ້ອີກໄກສ່ຳໃດ. ເອົາ ກະໃນທີ່ສຸດຄືຊິມາຮອດແລ້ວບໍ່ນີ້ເນາະ. ເຫັນຮົ້ວສັງກະສີເພິ່ນອ້ອມອານາເຂດໄວ້ຢູ່ນີ້. ເອົາ ຊິເຫັນນ້ຳຕົກໃນໄວໆນີ້ລະ. ເອົາ ຝາກຕິດຕາມເບິ່ງໄປນຳກັນທ່ານຜູ້ຊົມ. ບໍ່ຮູ້ວ່າເປັນໂຄງການອີ່ຫຍັງຂອງເພິ່ນ ລະດັບຊາດພຸ້ນລະນີ້ ກວ້າງໃຫຍ່ກວ້າງຂວາງສຸດສາຍຫູສາຍຕາອີ່ຫຼີ. ເອົາ ເພິ່ນຊິເຮັດຫຍັງເຮົາກະບໍ່ກ່ຽວນຳເພິ່ນລະ. ເທົ່າທີ່ກ່ຽວນີ້ກະແມ່ນເກາະກະແສຕາດວັງໝ້າ ທີ່ເຫັນຢູ່ໃນສື່ໂຊຊຽວກຳລັງດັງ ກະເລີຍວ່າເຮົາພາກັນມາເບິ່ງນ້ຳຕົກຕາດພຸ້ນລະ. ໂອ້ ເຂົ້າມານີ້ກະໄກເຕີບ ຫຼາຍໂຄ້ງລະ ແຕ່ວ່າຊິເຫັນນ້ຳຕົກຕາດລະກະຍັງບໍ່ເຫັນປານນີ້. ເອົາ ອົດເບິ່ງໄປນຳກັນອີກທ່ານຜູ້ຊົມ ຊິຍັງອີກໄກສ່ຳໃດເນາະ. ໂອ້ ເດ້ໆ ທ່ານຜູ້ຊົມ ເຫັນລະເດ້ ພຸ້ນ ຢູ່ໄກໆພຸ້ນ. ເບິ່ງໄກໆຄືນ້ອຍໆເນາະ ໄປໃກ້ໆມັນຊິເປັນແນວໃດ. ນຳໄປເບິ່ງນຳກັນ. ເອົາ ຮອດແລ້ວກໍລົງໄປຖ່າຍພາບບັນຍາກາດໂດຍລວມອ່ອນໆໃຫ້ເບິ່ງ. ເນາະ ບໍ່ຄັກໃຈຈຸດນີ້ກໍຊິລົງເຂົ້າໄປຈົນສຸດ ຈົນໃກ້ໆພຸ້ນແຫຼະ ເຫັນລົດ ອັນນ່າ ເພິ່ນຫຼາຍໆຄັນກໍເຕັມຢູ່ລຸ່ມພຸ້ນແຫຼະ. ເຕັມບໍ່ເຕັມກໍຊິໝຸ່ນໄປລອງເບິ່ງ ວ່າຊິມີບ່ອນຈອດບໍ່. ຄັນບໍ່ມີກໍຊິຖອຍອອກມາ ຄັນມີກໍຈອດເອົາຢູ່ຕໍ່ໜ້າບ່ອນນ້ຳຕົກຫັ້ນເລີຍ. ເປັນສະຖານທີ່ເຂົ້າຟຣີເດີ ບໍ່ມີຄ່າໃຊ້ຈ່າຍໃດໆ. ແລ້ວກະບໍ່ມີຮ້ານອາຫານ ແຕ່ວ່າກະຕູບນີ້ເພິ່ນມີໃຫ້ນັ່ງໂດຍທົ່ວໄປ ໃຜມາກ່ອນກະໄດ້ນັ່ງກ່ອນ ໃຜມາຫຼັງກະບໍ່ມີຕູບກະໄດ້ຢືນເລາະຍ່າງເລາະແນວນີ້ເອົາ. ບໍ່ມີອາຫານຂາຍ ຜູ້ໃດຕຽມຂອງຢູ່ຂອງກິນມານຳ ນ້ຳສີທອງຟອງສີຂາວມານຳກະແມ່ນຄັກ ກິນຢູ່ກ້ອງນ້ຳຕົກນີ້ກະເຢັນສະບາຍຊາວນາໄປລະເນາະ. ເສັ້ນທາງດິນແດງເຂົ້າມານີ້ກະປະມານ 30 ກວ່າກິໂລ ພວກເຮົາກະໃຊ້ເວລາຢູ່ປະມານຊົ່ວໂມງປາຍ ເພາະບໍ່ໄດ້ຂີ່ໄວ ມັນບໍ່ລຶ້ງທາງແດ່ ຢ້ານເປັນຂີ້ຝຸ່ນໃຫ້ແກ່ລົດຈັກນີ້ກະຄ່ອຍໆຂີ່ມາ. ເອົາ ມາຮອດລະ ຊິລົງໄປສຳຜັດ. ເອົາ ຈັ່ງໃດກໍຂໍໃຫ້ບັນດາທ່ານໄດ້ມີໂອກາດ ໄດ້ມີເວລາ ໄດ້ໄປສຳຜັດດ້ວຍຕົວພວກທ່ານເອງ ໃນຊ່ວງທີ່ເພິ່ນກຳລັງໃຫ້ເຂົ້າຟຣີນີ້ ເພາະວ່າຕໍ່ໄປກໍບໍ່ຮູ້ວ່າເພິ່ນຊິມີການເກັບຄ່າໃຊ້ຈ່າຍ ຄ່າເຂົ້າອີ່ຫຍັງບໍ່. ເອົາ ກໍເປັນນ້ຳຕົກທີ່ເຢັນໃສໄຫຼດີ ສົມລາຄາສົມຄຸນຄ່າທີ່ໄດ້ມາຮອດມາເຖິງ.